ມື້ທີສາມຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີສອງຂອງສະພາແຫ່ງຊາດຊຸດທີເກົ້າ ໂດຍຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງຈາກເກົ້າພາກ 18 ໝວດ 99 ມາດຕາ ມາເປັນເກົ້າພາກ 19 ໝວດ 101 ມາດຕາ. ໃນນັ້ນມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ຫ້າມາດຕາ. ໂດຍການເປັນປະທານຂອງ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ລາຍງານຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ໂດຍໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍສະບັບດັ່ງກ່າວ. 10 ປີຜ່ານມາ, ກົດໝາຍວ່າດ້ວຍພະນັກງານລັດຖະກອນ ແລະ ບັນດານິຕິກຳເຫຼົ່ານັ້ນ ຖືເປັນເຄື່ອງມືອັນສຳຄັນໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນທົ່ວປະເທດໃນການຄຸ້ມຄອງ, ຫັນວຽກງານຄຸ້ມຄອງມີປະສິດທິພາບ ແລະ ປະສິດທິຜົນ ຜ່ານການຈັດຕັ້ງປະຕິບັດຕົວຈິງ, ສາມາດຕີລາຄາຂໍ້ສະດວກ, ຂໍ້ຫຍຸ້ງຍາກ ຄຽງຄູ່ກັບຂໍ້ສະດວກ. ເຊິ່ງໃນການຈັດຕັ້ງປະຕິບັດຕົວຈິງຍັງພົບຂໍ້ຫຍຸ້ງຍາກຕ່າງໆ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆຂອງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ພາໃຫ້ການປະຕິບັດງານຍັງບໍ່ທັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳບາງຄັ້ງຍັງມີຄວາມຊັກຊ້າ ແລະ ບໍ່ທົ່ວເຖິງ. ເນື້ອໃນນິຕິກຳລຸ່ມກົດໝາຍບາງສະບັບຍັງບໍ່ແທດເໝາະ ແລະ ບໍ່ສາມາດປະຕິບັດໄດ້ຢ່າງເຕັມສ່ວນ, ຈຳເປັນຕ້ອງໄດ້ຄົ້ນຄວ້າປັບປຸງຄືນ, ເຮັດໃຫ້ແກ່ຍາວເວລາໃນການນຳໄປປະຕິບັດ ແລະ ຜັນຂະຫຍາຍ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄົງຄ້າງ, ບໍ່ສາມາດຈັດຕັ້ງປະຕິບັດໄດ້ດີ, ສະນັ້ນຈຶ່ງມີຄວາມຈຳເປັນປັບປຸງຮ່າງກົດໝາຍດັ່ງກ່າວໃນປີ 2025. ເຫັນວ່າມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນ ເພື່ອໃຫ້ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງພະນັກງານລັດຖະກອນ ໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່, ໂດຍສະເພາະການຈັດຕັ້ງວຽກງານຄຸ້ມຄອງພະນັກງານລັດຖະກອນໃນປັດຈຸບັນ ແລະ ຕໍ່ໜ້າ. ຄະນະຮັບຜິດຊອບໄດ້ຄົ້ນຄວ້າ ແລະ ສະເໜີປັບປຸງຂອບເຂດການນຳໃຊ້ຂອງກົດໝາຍ, ອາຍຸເຂົ້າເປັນລັດຖະກອນ, ອາຍຸກະສຽນບຳນານ, ຊື່ເອີ້ນຕຳແໜ່ງບໍລິຫານ, ຂັ້ນຂອງຕຳແໜ່ງວິຊາການ, ສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນຂັ້ນສູນກາງ ແລະ ທ້ອງຖິ່ນ. ໂຄງປະກອບ ແລະ ບາງເນື້ອໃນສຳຄັນຂອງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ, ຄະນະຮັບຜິດຊອບໄດ້ຄົ້ນຄວ້າປັບປຸງໃນຮ່າງກົດໝາຍຈາກເກົ້າພາກ 18 ໝວດ 99 ມາດຕາ ມາເປັນເກົ້າພາກ 19 ໝວດ 101 ມາດຕາ. ໃນນັ້ນມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ຫ້າມາດຕາ, ໂດຍໄດ້ຄົ້ນຄວ້າຮຽບຮຽງ, ປັບປຸງ ແລະ ເພີ່ມເນື້ອໃນມາດຕາໃໝ່, ອີງໃສ່ການຜັນຂະຫຍາຍມະຕິວ່າດ້ວຍສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ໃນການນຳພາຂອງພັກ. ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະສົ່ງຜົນຕໍ່ລະບົບການຄຸ້ມຄອງພະນັກງານລັດຖະກອນ ເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃນການຄຸ້ມຄອງພະນັກງານລັດຖະກອນ ນຳໄປຈັດຕັ້ງປະຕິບັດຜັນຂະຫຍາຍຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ເປັນບ່ອນອີງໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງ ນຳໄປຜັນຂະຫຍາຍ ແລະ ຄົ້ນຄວ້າອອກນິຕິກຳລຸ່ມກົດໝາຍ ເພື່ອໃຫ້ຄຸ້ມຄອງພະນັກງານລັດຖະກອນສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ຈຸດພິເສດແຕ່ລະຂະແໜງການ, ອົງການຈັດຕັ້ງພັກລັດແຕ່ລະຂັ້ນ ມີກົນໄກບໍລິຫານ ແລະ ຄຸ້ມຄອງພະນັກງານລັດຖະກອນທີ່ສອດຄ່ອງກັບແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ລະບຽບກົດໝາຍຂອງລັດ, ການພັດທະນາເສດຖະກິດສັງຄົມ.